ມາບາງຄ່ຳຮອດຄ່ຳນີ້ທຸກມື້ເນາະ. ອັນນີ້ຍັງໄປສະກັດອີກບໍ່ນີ້? ເອີ ບັດນັ້ນ ນີ້ມາທຸກມື້ເລີຍບໍ່? ເອີ ທຸກມື້ ນີ້. ເອີ ນີ້ໆໆໆ ໂອ້ ຂຶ້ນມານີ້ ເຮັດມາຂໍເຮັດນຳນະ ຄຸນບໍ່? ນີ້ໄດ້ຈັກລ້ານອັນນີ້? ຍັງເອີຍ ລ້ານໂຕກະນາຍອັນເຂົາເຮີອັນນີ້ອະ. ຢອກ ຢອກ. ທຳມະຊາດສາຍນ້ຳເຊກອກ ພີ່ນ້ອງ ເຫັນຊາວບ້ານກຳລັງພາກັນອາບນ້ຳ ຫຼິ້ນນ້ຳຢູ່ທາງດ້ານລຸ່ມ. ອັນນີ້ຄືເສັ້ນທາງ ໃນລະຫວ່າງເສັ້ນທາງການເດີນທາງແວະເຂົ້າມາທີ່ເຮົາຈະໄປຈຸດສຸມຈຽງຕູບ ທ່ານຜູ້ຊົມ. ກາບທັກທາຍສະບາຍດີ ບັນຍາກາດຍາມຕອນແລງໆ ຕອນບ່າຍ 2 ໂມງແລງ ທ່ານຜູ້ຊົມເນາະ. EP ນີ້ ຖ້າເຮົາໄດ້ພາກັນເດີນທາງມຸ່ງໜ້າສູ່ຈຸດສຸມຈຽງຕູບ. ອັນນີ້ຄືໃນລະຫວ່າງເສັ້ນທາງການເດີນທາງໃນ EP ນີ້ ກ່ອນສົງການ ທ່ານຜູ້ຊົມເນາະ. ຖ້າເຮົາເດີນທາງນຳກັນ ມື້ນີ້ແມ່ນສາມຄົນ ມີທັງ ຜອ ສີຫອມ ແລ້ວກະມີບ່າວໃຈເນາະ ແລ້ວກະບ່າວຕຸກເອງ ລວມແລ້ວສາມຊີວິດທີ່ເດີນທາງນຳກັນໃນມື້ນີ້ ເປັນ EP ທີ 1 ຂອງການເລີ່ມຕົ້ນ. ໃນລະຫວ່າງເສັ້ນທາງການເດີນທາງມື້ນີ້ ຈະພາທ່ານຜູ້ຊົມມາເບິ່ງວິຖີຊີວິດຂອງຄົນລ່ອງແມ່ນ້ຳກອກ ເຊິ່ງແມ່ນ້ຳກອກແຫ່ງນີ້ຈະໄຫຼຜ່ານປູ້ນແຫຼະ ມາຕັ້ງແຕ່ພຸ້ນລະ ຫ້ວຍແຮດ ຫຼືວ່າລະວິງລະເວີນພຸ້ນແຫຼະ ທ່ານຜູ້ຊົມ. ແຕ່ວ່າໄຫຼຜ່ານວັງພາງອີ່ຫຍັງຕ່າງໆເນາະ ແຕ່ວ່າຢູ່ທາງພຸ້ນຈະເປັນສາຍຫ້ວຍນ້ອຍໆເນາະ ແລ້ວກໍມີປ່າໄມ້ປົກຄຸມ. ແຕ່ມາເຖິງປັດຈຸບັນນີ້ລົງມາຮອດສາຍເຊໂປນ ຫຼືວ່າເມືອງເຊໂປນນີ້ຈະເປັນແມ່ນ້ຳທີ່ກວ້າງອອກ. ມື້ນີ້ດຽວຈະພາທ່ານຜູ້ຊົມລົງໄປເບິ່ງວິຖີຊີວິດການຮ້ອນຄ່ຳ ຫຼືວ່າບາງຄ່ຳ ຢູ່ໃກ້ໆກັນກັບເມືອງເຊໂປນນະທ່ານຜູ້ຊົມເນາະ. ເຊິ່ງວ່າເປັນຄັ້ງແລກຂອງບ່າວຕຸກທີ່ໄດ້ເດີນທາງມາ ແລ້ວກໍຈະພາກັນເດີນທາງໄປເບິ່ງເຂົາເຈົ້າຮ້ອນຄ່ຳ ຫຼືວ່າບາງຄ່ຳ ທ່ານຜູ້ຊົມ. ລົດຕາເຮົາຈອດຢູ່ທາງພຸ້ນ ແຕ່ຕາເຮົາຈະລົງໄປພີ້ ເພື່ອສຶກສາຮຽນຮູ້ການຮ້ອນຄ່ຳ ຫຼືວ່າບາງຄ່ຳໄປພ້ອມໆກັນກັບທີມງານຂອງຕາເຮົາ ທ່ານຜູ້ຊົມ ຢູ່ໃຕ້ກ້ອງຂົວເນາະ. ນີ້ຈະເປັນກ້ອງຂົວ ທຳມະຊາດສວຍງາມ ເຂົາເຈົ້າເຮັດຮົ້ວເຮັດສວນໃນທັງສອງຟາກຝັ່ງຫ້ວຍເຊກອກນີ້ ຫຼືວ່າເຊກອກ ພີ່ນ້ອງ. ໄປ ນີ້ລະຄືການຜະຈົນໄພ ເຫັນອີ່ສັງເຮົາກໍຈະເກັບເອົາຮູບພາບບັນຍາກາດມາຝາກມາຕ້ອນເນາະ. ສາຍເຊກອກນີ້ກໍເປັນສາຍເຊອັນໜຶ່ງທີ່ວ່າມີຄຳເນາະ ຫຼາຍ ທີ່ມັນໄຫຼມາແຕ່ພຸ້ນລະ ແຕ່ວິລັອກວິລະພຸ້ນແຫຼະທ່ານຜູ້ຊົມ ບ່ອນເຂົາເຈົ້າຮ້ອນຄຳຮ້ອນຫຍັງຕ່າງໆ. ແຕ່ມາເຖິງປັດຈຸບັນນີ້ເຂົາເຈົ້າມີເຄື່ອງຈັກອີກບໍ່? ມີເຄື່ອງຈັກມີຫຍັງອີກໄດ້ໃນການຮ້ອນຄຳ ແຕ່ບໍ່ຮູ້ວ່າແຕ່ລະມື້ທີ່ເຂົາເຈົ້າຮ້ອນນະ ເຂົາເຈົ້າໄດ້ໜ້ອຍຫຼືຫຼາຍ. ເຊິ່ງອັນນີ້ເປັນຄັ້ງແລກ ຄັ້ງທຳອິດຂອງບ່າວຕຸກທີ່ໄດ້ລົງມາສຳຜັດຕາມຕິດວິຖີຊີວິດການຮ້ອນຄຳ ຫຼືວ່າບາງຄຳຂອງຊາວບ້ານໃນຊົນນະບົດ ພີ່ນ້ອງ. ນີ້ ເຂົາເຈົ້າລົງມາຕັ້ງແຄມເລີຍໄດ໋ຢູ່ນີ້ໄດ໋. ໂອ້ ບາງຄຳຮ້ອນຄຳ ພີ່ນ້ອງ ຕັກເອົາຂີ້ດິນຢູ່ໃນນີ້ແຫຼະມາຮ້ອນ. ຄືຊິແມ່ນມາແຕ່ເຊົ້າພຸ້ນນີ້ເນາະ. ໝານຢູ່ບໍ່? ເອີ ໝານຢູ່ເອີຍ. ໝານເນາະ. ເອີ ໂຊກໝານຢູ່ເນາະແມ່ເຖົ້າເນາະ. ເອີ ນີ້ພີ່ນ້ອງ ອັນນີ້ຄືຂັ້ນຕອນວິທີການເນາະ. ໂອ້ ຜູ້ເຂົາເຈົ້າມີຈັກລະໃຊ້ແບບນັ້ນເນາະ ຜູ້ບໍ່ມີຈັກລະຕັກເອົາຢູ່ໃນພື້ນ. ໂອ້ ນີ້ເຂົາເຈົ້າຕັກຢູ່ພື້ນເລີຍເດ້ພີ່ນ້ອງ. ໂອ້ ເອົາມືເອົາເນາະ. ມາທຸກມື້ບໍ່ແມ່? ໂອ້ ມາທຸກມື້ເລີຍ. ເອົ້າ ດຽວຊິລົງໄປເບິ່ງ. ໄປພີ່ນ້ອງ ອັນນີ້ຄືວິທີ ຫຼືວ່າຂັ້ນຕອນການຮ້ອນຄຳ. ໂອ້ ອັນບາງຄຳນີ້ເຮັດເອງບໍ່? ອັນນີ້ອັນບາງນີ້ຊື້ເອົາບໍ່? ໂອ້ ຄືເປັນຫົວຍົນຫົວຈະຫຼວດເລີຍເນາະ. ແນວນີ້ບໍ່ ວິທີບາງ? ໂອ້ ໂອ້ ມາທຸກມື້ບໍ່ແມ່ເຖົ້າ? ມາບາງຄຳຮ້ອນຄຳນີ້ທຸກມື້ເນາະ. ໂອ້ ຊິເລີໂຕໄດ້ເລີຍນະ ຄອຍເບິ່ງໜ່ອຍດູ ມັນເປັນແນວເລີຄຳນະ. ໄດ້ບໍ່ນະ? ຍັງມີໄດ້ບໍ່? ເອີ ເອີ ລົງທ້ອງຊາວບ້ານ. ເອີ ຊິເລີເອົາມາແລ້ວມາໃສ່ນີ້ບໍ່? ເອີ ຊິເລີອັນຄຳນີ້. ໂອ້ ເຫັນແຕ່ຂີ້ດິນພີ່ນ້ອງ ຍັງບໍ່ທັນເຫັນເທື່ອ. ນີ້ ທາງນີ້ຄັກເນາະ. ຊິເລີແມ່ເຖົ້າ ຄຳເຈົ້າ ນີ້ ນີ້ໄມ່ໄດ້ເລີຍລູກເອີຍ. ເອີ ອັນນີ້ບໍ່? ເອີ. ອັນນີ້ຍັງໄປສະກັດອີກບໍ່ນີ້? ບັດນັ້ນຊ້ອມຈະຂົ້ວອີກ. ໂອ້ ຕ້ອງໄປຂົ້ວອີກບໍ່ນີ້? ໂອ້ ອັນນີ້ຄືເມັດ ດຳຈະເຂົາໄມ່ເອົາ ດຳ ດຳໆນີ້ເຂົາບໍ່ເອົາເນາະ. ນີ້ພີ່ນ້ອງ ຍັງເປັນດຳໆຢູ່ໂຕນີ້ ຕ້ອງໄປຂົ້ວໄປຫຍັງອີກ. ໂອ້ ນີ້ ອັນນີ້ຄືຂັ້ນຕອນເດີພີ່ນ້ອງເດີເນາະ ຖືວ່າເພື່ອຊິໄດ້ຄຳແຕ່ລະຫຸ່ນແຕ່ລະເມັດນີ້ກໍບໍ່ທຳມະດາ. ເຮົາມາເບິ່ງວິທີການ ຂັ້ນຕອນການຮ່ອນຄຳຂອງຊາວບ້ານເພິ່ນ. ອັນນີ້ເຂົາເອີ້ນສາຍເຊກອກເນາະແມ່ເນາະ. ເຊກອກນະ ເຂົາຈະເຮັດຈັ່ງຊີ້ເດ້ ຕັກອອກສາຍ. ເປັນອາຊີບເລີຍບໍ່ແມ່ນີ້? ມາທຸກມື້ເລີຍບໍ່? ຄູ່ມື້. ໂອ້ ທຸກມື້ເລີຍເນາະ. 12 ໂມງລະມາ 1 ໂມງລະມາ ເຄີໆນີ້. ເຄີໆ ຢູ່ບ້ານເລີ? ນີ້ ບ້ານນີ້. ບ້ານອີສັງນີ້? ບ້ານໂພນໄຮ. ບ້ານໂພນໄຮເນາະ. ຢູ່ພຸ້ນ. ເຈົ້າຢູ່ບ້ານໃດລູກ? ຂ້ອຍຢູ່ເມືອງນອງພຸ້ນ. ເຄີຍໄປບໍ່ເມືອງນອງ? ເຄີຍບໍ່? ບໍ່ເຄີຍເນາະ. ຢູ່ບ້ານໂພນໄຮນີ້ເນາະ. ບ້ານໂພນໄຮ. ນີ້ພີ່ນ້ອງ ອັນນີ້ເປັນຄຳແບບຄຳແລບໆ ຄຳນ້ອຍເນາະ. ຄຳນ້ອຍນີ້. ມາແຕ່ລະມື້ນີ້ໄດ້ປະມານຈັກຫຸ່ນ? ຄູ່ມື້ມາເປັນເດືອນໄດ້ສອງຫຸ່ນ. ໂອ້ ຄັນມາທຸກມື້ເດ້. ແມ່ນບໍ່ນີ້ ອັນນີ້? ນີ້ດຳນ້ອຍໆນີ້. ອັນນີ້ບໍ່? ນີ້ ນີ້. ນີ້ໆໆໆ ເຫັນ ເຫັນ. ນີ້. ໂອ້ ດຳໆນະ ບໍ່ແມ່ນ. ບໍ່ແມ່ນ ອັນນີ້ ຂີ້ມັນ ນ້ອຍໆເນາະ. ນີ້ ນີ້. ໂອ້ ນ້ອຍແທ້ ນ້ອຍວ່າເນາະ. ນ້ອຍແທ້ລູກເອີຍ. ເພື່ອຊິໄດ້ເນາະ. ເອົາໂຮມນີ້ຈົນເປັນເດືອນ ຈັ່ງໄດ້ຫັ້ນໃດ. ໂຮມເປັນເດືອນຈະໄດ້ຫຸ່ນສອງຫຸ່ນ. ໂອ້ ຫຸ່ນເທົ່າໃດບາດນີ້? ຫຸ່ນ 400,000. ຫຸ່ນ 400,000. ໂອ້ ໂອ້ ດູດເອົາໃນນັ້ນບໍ່? ດູດໃນນັ້ນ ຢ້ານມັນເຫ່ຍ. ຢ້ານມັນເຫ່ຍເນາະ. ບັດແລ້ວເຈົ້າເອົາເມືອຕົ້ມຢູ່ເຮືອນອີກບໍ່ນີ້? ຕົ້ມຢູ່ເຮືອນອີກ. ໂອ້ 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 ຂີ້ຊາຍພີ່ນ້ອງ ຊັບພະຍາກອນທຳມະຊາດໃຕ້ດິນ ລ່ອງແມ່ນ້ຳນີ້ແຫຼະ ສາຍເຊກອກເນາະ ທີ່ໄຫຼມາຕັ້ງແຕ່ພຸ້ນແຫຼະ ລະວິງລະເວີນ ແຕ່ຫ້ວຍແຮດເນາະ ລົງມາໃສ່ວັງພາງ ເລາະລົງມາເລື້ອຍໆ ບ້ານວອກບ້ານວັດເນາະ ຂອງເມືອງບົວລະພາ ຈົນມາຕົກໃສ່ເມືອງເຊໂປນເນາະ. ເປັນສາຍນ້ຳທີ່ມີຊັບພະຍາກອນທຳມະຊາດ ໂດຍສະເພາະແມ່ນຄຳພີ່ນ້ອງເນາະ. ອັນໂຕເຮົາເຮັດເອົາຈັ່ງຊີ້ກັບຈັກນະ ໂຕຈັກພຸ້ນແຫຼະເນາະ ໄດ້ຫຼາຍເນາະ. ໂອ້ ຈັກ ເອີຍ ເອີຍ. ບໍ່? ມື້ລະຫຸ່ນເຂົາ. ໂອ້ ມື້ລະຫຸ່ນໂລດບໍ່? ໂອ້ ຫຸ່ນໜຶ່ງກໍ 10 ລ້ານລະບໍ່? 10 ລ້ານພຸ້ນ ຫຸ່ນໜຶ່ງ 400,000. ຫຸ່ນໜຶ່ງ 400,000. ໂອ້ ບໍ່ໄດ້ຕົ້ມນະເດ້. ໂອ້ ມື້ລະຫຸ່ນໂລດເນາະ. ເຂົາກໍມາແຕ່ເຊົ້າພຸ້ນບໍ່? ເຂົາມາແຕ່ເຊົ້າ. ປ່ຽນໄປເລື້ອຍໆບໍ່ແມ່ນີ້ ບ່ອນເຮົາອັນຫານີ້ ຫຼືວ່າ ນີ້ເຮັດເປັນຂຸມຕະຫຼອດຄູ່ມື້ນີ້. ໂອ້ ເຮັດເປັນຂຸມໃນນີ້ແຫຼະ. ປ່ຽນຕະຫຼອດຈົນໄມ່ໄດ້ລູກເອີຍ. ບໍ່? ຕື່ນແຫຼະ. ເຮັດເລິກເພີ່ມໂຮ. ຕ້ອງໃຫ້ຂຸດລົງເລິກໆ ເລິກໆເນາະ. ລົງເລິກຂຶ້ນ ມັນຈັ່ງມີ. ໂອ້ ຄັ້ງແລກເດ້ນີ້ ຂ້ອຍລົງມາເບິ່ງ ຂ້ອຍບໍ່ເຄີຍເຫັນຈັກເທື່ອນີ້ແມ່. ເຫັນແຕ່ກາຍໄປກາຍມາ ແລ້ວເຫັນແຕ່ເຂົາເຈົ້າອັນຮ່ອນ ແຕ່ວ່າບໍ່ຮູ້ວ່າເຂົາເຈົ້າ ວິທີການເຂົາເຈົ້າເຮັດແບບໃດ. ນີ້ເຮັດແນວນີ້ລູກ. ເນາະ ແນວນີ້ເດີ ວິທີການຮ່ອນຄຳຂອງເຂົາເຈົ້າເດີ. ໂອ້ ເອົາຂີ້ດິນແນວນີ້ເນາະ ເອົາດຳໆນີ້ຊິເລີບາດນີ້. ນີ້ໆ ເຫັນແລ້ວ ນີ້ເນາະ ນີ້ເນາະ ນີ້ເນາະ. ແນວນີ້ເດ້ພີ່ນ້ອງ. ເຫັນແລ້ວ. ປາດໂທ້ເນາະ ເພື່ອຊິໄດ້ເປັນຄຳນະແມ່ເນາະ. ໂອ້ ລູກເອີຍ ເປັນຕອນ ເດືອນພີ້ເດ້ ຈຶ່ງຊິໄດ້ເນາະ. ໄມ່ໄດ້ທາງຫາ ຈະຫາແນວນີ້ລູກເອີຍ. ໄປຖອນເອົາເນາະ ແຕ່ລະມື້ແຕ່ລະເວັນ. ສອງສາມມື້ຈະຊ້ອມຂົ້ວ. ໂອ້ ສອງສາມມື້ກ່ອນເນາະ ຈັ່ງຂົ້ວອີກ. ສອງສາມມື້ກ່ອນ ແລ້ວມັນກໍເປັນເມັດເປັນເມັດຢູ່ນັ້ນແຫຼະເນາະ. ແມ່ນ ມັນເປັນອັນນ້ອຍໆນັ້ນ. ແລ້ວເອົາໄປຂາຍຢູ່ໃສແມ່? ຂາຍ ຂາຍເຮົາຫວຽດ. ໂອ້ ຫວຽດບໍ່ຊື້ນີ້? ໂອ້ ຫວຽດເນາະ ຄິດວ່າຄົນລາວ ບໍ່ແມ່ນເນາະ. ແມ່ນ. ຫວຽດພີ່ນ້ອງເອີຍ ນີ້ແຫຼະອຸປະກອນໃນການບ່າງຄຳ. ເຂົາເຈົ້າຈະຂຸດເປັນຂຸມເລິກໆລົງໄປນີ້ ນີ້ ເຂົາເຈົ້າບໍ່ມີແນວເຮັດ. ປາດໂທ້ ເປັນຂຸມລົງໃຫຍ່ໆເລີຍເນາະ. ມັນຂຸດເລິກຈະໄມ່ໄດ້. ໂອ້ ໂອ້ ພີ່ນ້ອງ ຕ້ອງໄດ້ຂຸດລົງເລິກໆເດ້. ນີ້ຂອງແມ່ເຖົ້າເພິ່ນນີ້ ເບິ່ງກ່ອນ. ໂອ້ ລາວກະສົມເຫື່ອສົມແຮງລາວນັ້ນແຫຼະ ລາວກໍໄດ້. ຜູ້ໃດແຮງຫຼາຍ ເຫື່ອແຮງຫຼາຍກໍໄດ້ຫຼາຍ ຜູ້ໃດເຫື່ອແຮງໜ້ອຍກໍໄດ້ໜ້ອຍ. ອັນນີ້ຄືເຂົາເອີ້ນວ່າພູມປັນຍາເນາະ ແບບບູຮານດັ້ງເດີມ ຕັ້ງແຕ່ປູ່ເຍີຍ່າເຍີພຸ້ນແຫຼະ ແຕ່ປູ່ສັງກະສາຍ່າສັງກະສີ ພາກັນເຮັດ ພາກັນສ້າງ ພາກັນເຮັດ ພາກັນຫາແບບນີ້ມາ ພີ່ນ້ອງເອີຍ. ເອົ້າ ດຽວໄປເບິ່ງທາງດ້ານພຸ້ນພີ່ນ້ອງ. ອັນນີ້ເປັນກົນລະຍຸດ. ໂດຍ ຂອບໃຈຫຼາຍໆແມ່ເຖົ້າເດີ. ອັນນີ້ເປັນວິທີການແບບບູຮານດັ້ງເດີມ ກໍຄືເຂົາເຈົ້າໃຊ້ເຫື່ອໃຊ້ແຮງ ແຕ່ໂຕນັ້ນຈະເປັນກົນຈັກພີ່ນ້ອງເນາະ ໃຊ້ກົນຈັກແບບວ່າເຂົາເຈົ້າຜະລິດອອກມາເລີຍ. ດຽວໄປເບິ່ງທາງດ້ານເທິງວ່າການໃຊ້ກົນຈັກກັບມືນີ້ ໂຕໃດມັນຊິໄດ້ຫຼາຍກວ່າກັນພີ່ນ້ອງ. ເອົ້າ ມື້ນີ້ລົງຕາມຕິດເລີຍໄດ໋ ຮອດພີ້ແຫຼະ ກົ້ນຄົວກໍວ່າແມ່ນເນາະ. ເຮົາຊິພາໄປເບິ່ງທາງດ້ານເທິງ ໄປສຳພາດຊາວບ້ານໃນການຫາຄຳຮ່ອນຄຳຂອງເພິ່ນ ວ່າໄດ້ໜ້ອຍໄດ້ຫຼາຍສ່ຳໃດ. ປົດເກີບຍ່າງກ່ອນ. ໄປພີ່ນ້ອງ ຕາມສາຍເຊກອກ ເຮົາມາເບິ່ງນຳກັນ. ນີ້ເຂົາເຈົ້າເອົາລົດຈັກ ເອົາລົດໄຖລົງມາພີ້ເລີຍເດ້. ຄືຊິແມ່ນມາກິນເຂົ້າຢູ່ພີ້ເລີຍເນາະ. ໂອ້ ອັນນີ້ຄືກົນລະຍຸດຂອງເຂົາເຈົ້າ. ໂອ້ ນີ້ມີທາງລົງ ພີ່ນ້ອງ. ເຮົາບໍ່ຮູ້ວ່າທາງມານີ້ມາທາງໃດເນາະ ເຮົາເລີຍຈອດລົດໄວ້ທາງດ້ານລຸ່ມພຸ້ນ ເຮົາຍ່າງຂຶ້ນຕາມຂົວ. ນີ້ ອັນນີ້ມີທາງມາໄດ້ເລີຍ ສະບາຍ ແຕ່ເຮົາບໍ່ຮູ້ ເຮົາກະບໍ່ເປັນຫຍັງເນາະ ມາທາງນີ້. ໂອ້ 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 ອັນນີ້ຄືວິທີການຂອງເຂົາເຈົ້າ. ໄປ ເຮົາໄປເບິ່ງນຳກັນພີ່ນ້ອງ. ໂອ້ ອັນນີ້ແມ່ນບ່ອນທີ່ເຂົາເຈົ້າຂຸດໄດ້ນີ້ເດ້ ຂຸດເອົາຄຳ ຮ່ອນເອົາຄຳ ເວລາມັນໄຫຼໄປຕາມ ພັດໄປຕາມກະແສນ້ຳນີ້ ແລ້ວມັນກໍຈະຖົມຄືນນີ້. ໂອ້ ໄປບໍ່ໄດ້ເດ້ນີ້ເນາະ ເລິກເຕີບເດ້ນີ້ເນາະ. ເລິກຢູ່ບໍ່ນີ້? ບໍ່ເລິກບໍ່? ບໍ່ເລິກປານໃດເນາະ ທຳມະດາເນາະ. ໂອ້ ອັນນີ້ໃຊ້ຈັກບໍ່? ຮະ? ບໍ່ ໃສ່ອິ້ວເອົາເນາະ. ໂອ້ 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 ແບບນີ້ເລີຍ ແບບນີ້ເລີຍນະພີ່ນ້ອງ. ນີ້ ຈະໄຫຼລົງນຳນີ້ເລີຍນະ ຄິດວ່າເປັນຈັກ ບໍ່ແມ່ນນະ. ມີແຕ່ເຮົາເຮັດປະກອບໂຄງສ້າງຂຶ້ນມາເນາະ ແລ້ວກໍເຮັດເອົານີ້ອິ້ວເອົາພີ່ນ້ອງເອີຍ. ເຮົາອັນນ່າປະກອບ ເອີ້ນວ່າປະກອບຊິ້ນສ່ວນມາ ແລ້ວກໍອິ້ວເອົາ. ໄດ້ຫຼາຍຢູ່ບໍ່? ມື້ໜຶ່ງນີ້ໄດ້ປະມານເທົ່າໃດ? ຮອດບໍ່ຫຸນ? ບໍ່ຮອດເນາະ. ບໍ່ຮອດຫຸນໜຶ່ງເນາະ. ແນວເລີບັດນີ້ ແລ້ວມັນຊິໄປເຫຼືອຢູ່ໃສບັດນີ້? ເກາະຕາມນີ້ບໍ່? ຢູ່ໃນອັນນີ້ແຫຼະ. ແລ້ວເຮົາໄປເຮັດແນວໃດເອົາບັດນີ້? ລ້າງເອົາໃສ່ກະຊາມ. ໂອ້ ເອົາເມືອລ້າງໃສ່ກະຊາມ. ແຕ່ວ່າເຈົ້າຕັກມາຕິດນີ້ ແລ້ວເມືອລ້າງອີກຕ່າງຫາກບໍ່? ບໍ່ ລ້າງ ລ້າງຢູ່ນີ້ເລີຍ. ໂອ້ ໂຕນີ້ບໍ່ຮູ້ເລີຍວ່າມັນຊິນ້ອຍຊິຫຼາຍສ່ຳໃດໂຕນີ້. ນ້ອຍໆເນາະ. ແມ່ນ ແລບ. ໂອ້ ມັນແລບໆເນາະ. ເຄື່ອງມືເຂົາເຈົ້ານີ້ກໍໃຊ້ເຫຼັກເດ້ພີ່ນ້ອງ ເຂົາເຈົ້າຕັດແລ້ວກໍຈອດເອົາ ເປັນແຕ່ງເປັນເຄື່ອງມືເຮັດແຫຼມໆເນາະ. ນີ້ ໂຕນີ້ກໍເປັນເຫຼັກທີ່ເຂົາເຈົ້າເອົາມາຈອດ ເອົາມາເຮັດເອົາໂຕນີ້ ແລ້ວກໍໃຊ້ ເອົາສາຍ ອັນນີ້ບໍ່ແມ່ນເຊືອກເດ້ນີ້ ເຫຼັກເດ້ນີ້ເນາະ. ເປັນລວດ. ເປັນລວດພີ່ນ້ອງ. ແຕ່ເຊົ້ານີ້ຍັງບໍ່ທັນໄດ້ຮື້ເລີຍບໍ່ນີ້? ຮື້ແລ້ວ. ໂອ້ ຢູ່ໃສ? ຂ້ອຍຢາກເຫັນເດ້ ຂໍເບິ່ງໄດ້ບໍ່? ມັນຢູ່ໃນກອງແກ້ວ. ໃສກອງແກ້ວນະ? ຢູ່ໃນກະຕຸກ. ກະຕຸກບໍ່? ທາງໃດ? ນັ້ນບໍ່? ຂໍອະນຸຍາດເບິ່ງແດ່ເດີ. ໃສ ດຽວເບິ່ງວິທີການຂອງເພິ່ນນີ້. ອັນນີ້ບໍ່? ໂອ້ ນີ້ພີ່ນ້ອງ ນີ້ໆ ນີ້ເດີ. ໂອ້ ນີ້ກໍຄືກັນກັບແມ່ເຖົ້າເພິ່ນເຮັດຢູ່ທາງດ້ານລຸ່ມເນາະ. ນີ້ຈະຄ້າຍໆກັນ ແຕ່ວ່າອັນນີ້ມັນສີດຳນີ້ບໍ່ແມ່ນໝົດ ທັງໝົດເລີຍເດ້. ມັນຈະມີນ້ອຍໆໜຶ່ງດອກພີ່ນ້ອງເອີຍ. ເຂົາເຈົ້າເອົາລົດໄຖມາເລີຍ ມາຢູ່ພີ້. ໂອ້ ຂຸດລົງໃຕ້ດິນພຸ້ນແຫຼະເນາະ ພື້ນດິນພຸ້ນແຫຼະເນາະ. ປະມານແມັດໜຶ່ງ. ແມັດໜຶ່ງເນາະ. ດົນບໍ່ຈັ່ງໄດ້ຍ້າຍບາດນີ້? ເອົາ ດົນບໍ່? ຫາກະລົງມາເຮັດນີ້. ຮອດບໍ່? ຮອດເດືອນໜຶ່ງຈັ່ງຍ້າຍເທື່ອໜຶ່ງບໍ່? ໂອ້ໂຫ ບໍ່ຮອດ. ທິດໜຶ່ງສອງທິດ. ແລ້ວກໍຍ້າຍເນາະ. ດ້ານມັນບໍ່ເລິກ. ໂອ້ ເຮັດແນວໃດເຮົາຈຶ່ງຮູ້ວ່າມັນມີຄຳຊັ້ນນະ? ແຕ່ລະບ່ອນນີ້ ກໍເຮັດບາງເບິ່ງນີ້ ເຂົາເຈົ້າບາງ. ອໍ ຄວາມໝາຍກໍຄືເຮົາເຮັດຈັ່ງຊັ້ນກ່ອນເນາະ ກະວ່າມັນມີແລ້ວເຮົາຈັ່ງຕີແບບຈັ່ງຊີ້. ໂອ້ ແລ້ວຈັ່ງເອົາເນາະ. ກໍຄືຢາມເບິ່ງກ່ອນ ເອົາງ່າຍໆ ເຮົາກໍຄືຢາມເບິ່ງກ່ອນນີ້ເນາະ. ນີ້ ມີຄູ່ບ່ອນ ມີຄູ່ບ່ອນເນາະ ຕາມສາຍນ້ຳນີ້ເນາະ. ໂອ້ ມາເຮັດນີ້ເປັນຄອບຄົວບໍ່? ເປັນຈຸ້ມເຮັດນີ້ລະ. ເອີ ແບບມີໝູ່ມີຄູ່ ມີລູກມີຫຼານລະມາເຮັດເນາະ. ແມ່ນ ພ້ອມກັນເຮັດ. ດົນບໍ່ຈະໄດ້ຂາຍເທື່ອໜຶ່ງນີ້? ຫຼາຍມື້ 4-5 ມື້. ມາ ໄປລອງເບິ່ງ ໄດ້ນີ້ບໍ່? ເພື່ອມື້ໜ້າເພິ່ນໄປຮັບຈ້າງເນາະ. ໂອ້ ຂຶ້ນມາຕົງນີ້. ໜັກເນາະ. ເອີ ທຳມະດາ ພໍເຮັດຢູ່. ສະບາດນີ້ເນາະ. ສະ ໃຊ່. ແບບນີ້ ເພື່ອມື້ໜ້າບໍ່ມີວຽກເຮັດ ຊິມາຂໍເຮັດນຳນະ. ອັນ ຫັນຈະດຳໜ້ອຍໜຶ່ງເນາະ ຕາກແດດມັນມື້ແມ່ນບໍ່? ຕາກແດດມັນມື້ພີ່ນ້ອງ. ເອົ້າ ຄັນໃຜຢາກໄດ້ຜົວລວຍ ພີ່ນ້ອງເອີຍ ມາເດີນີ້ ມາຮອດຄຳນຳຊາວບ້ານເດີ ແຖວບ້ານໂພນໄຮນີ້ເນາະ ເມືອງເຊໂປນ ແຂວງສະຫວັນນະເຂດ. ອັນນີ້ຄືວິທີການຂອງເຂົາເຈົ້າ ໂດຍທີ່ບໍ່ໄດ້ໃຊ້ຈັກເດ້ ໃຊ້ແຮງງານຄົນນີ້ ແຕ່ເຮົາຜະລິດອຸປະກອນຂຶ້ນມາຊີ້ເນາະ. ໃຊ້ເຄື່ອງຈັກເພິ່ນບໍ່ໃຫ້ໃຊ້ເດ້. ອໍ ເພິ່ນຫ້າມບໍ່? ເພິ່ນຫ້າມໃຫ້ໃຊ້ເຄື່ອງຈັກເນາະ ໃຫ້ເອົາແບບພູມປັນຍາຊາວບ້ານ ໃຊ້ເຄື່ອງຈັກນີ້ ໂອ້ ແຮງໄດ້ຫຼາຍເລີຍເນາະ. ຫຼາຍ ເພິ່ນເຂົາເຈົ້າຫ້າມເດ້. ໂດຍ ເລື່ອງມັນໄປເອງຫວາ. ລົດກໍລົງໄປເອົາອີກບາດນີ້ ກັບຂຶ້ນໄປນີ້ແຫຼະ. ປ່ຽນກັນບໍ່? ປ່ຽນກັນເນາະ. ມາໄປກ່ອນ. ເອີ ຕົງນີ້ເຫັນເນາະ. ໂອ້ ໜັກເລີຍເນາະ. ກຸ້ມລົງເລີຍ. ລຸ້ນເລີຍພີ່ນ້ອງເອີຍ. ອໍ ໃສ່ໝາກລັອກ ອິວເອົານີ້ເນາະ. ຊິຂາດແລ້ວເດ້ ເຊືອກ ສະລິງ. ໂອ້ ໂອ້ ອ້າວ ອັນນີ້ ໂອ້ ກ້ອນຄຳໃຫຍ່ນີ້. ໂອ້ ເຫຼັກເດ້ນີ້ເດ້. ເຫຼັກ ເອົາໄດ້ເຫຼັກ ໄປຂາຍໄດ້ເດ້ນີ້ເດີ. ຂາຍໄດ້ແຫຼະ ໂລ 10 ພັນ ລະເບີດເດ້. ໄດ້ເດ້ນີ້. ກະບິງໂບມອັນນີ້. ກະບິງໂບມ. ອໍ ກະບິງໂບມ ຊິງເສດເຫຼືອຈາກສົງຄາມນີ້. ຮຽບຮ້ອຍ ຄຳໃຫຍ່. ເຮົາຄິດວ່າແມ່ນເຄື່ອງຈັກ ບໍ່ແມ່ນອັນນີ້ ຄົນໃຊ້ຄົນຄືເກົ່າ. ຈອດເອົາເອງເນາະ ຈອດເອົາ. ໄດ້ຫຼາຍເນາະ. ອັນມື້ໃດຝົນບໍ່ຕົກກໍລົງມາເຮັດເນາະ. ຝົນຕົກກໍເຮັດ ເຊົ້າເລີຍບໍ່ນີ້? ກິນເຂົ້າພີ້ເລີຍແຫຼະເນາະ. ຮອດຈັກເດືອນ ຈັກເດືອນຈະຂາຍທີ່ນີ້ ຈະຂາຍທີ່ນີ້ຮອດບໍ່ເດືອນ? 4-5 ມື້ລະຂາຍ ໄດ້ຂາຍທີ່ໜຶ່ງໄດ້ເທົ່າໃດ? ແມ່ນ ໂອ້ ປະມານໄດ້ລ້ານ 2 ລ້ານ ກໍປັນກັນເນາະ. ໂອ້ ປະມານ 2 ລ້ານກີບເນາະ ຂາຍທີ່ໜຶ່ງປະມານ 2 ລ້ານ ປະມານນັ້ນ ທິດໜຶ່ງຂາຍທີ່ໜຶ່ງເນາະ. ໂອ້ ຕີເປັນລາຄາ ຕີເປັນມູນຄ່າເງິນທີ່ໄດ້ຮັບຕໍ່ເດືອນປະມານຈັກລ້ານຕໍ່ຄົນ? ຍັງບໍ່ຮອດເດືອນ ຍັງເນາະ. ຫາກະເຮັດລົງມາ 4-5 ມື້. ໂອ້ ສະແດງວ່າຫາກະລິເລີ່ມເລີຍ. ແຕ່ວ່າໄດ້ຂາຍແລ້ວແມ່ນບໍ່? ຂາຍເທື່ອໜຶ່ງແລ້ວ ໄດ້ເທົ່າໃດລະເທື່ອໜຶ່ງ? ໂອ້ ໄດ້ 2 ລ້ານ ປັນກັນເນາະ. ເປັນຂາຍສາມຄົນ 68 ໄດ້ຄົນລະ 600,000 ປາຍເນາະ. ເອົ້າ ນີ້ກໍເປັນອີກເປັນງານໜຶ່ງຂອງຊາວບ້ານເນາະ ເຂົາມີແນວເຮັດແນວຫາ ຕາມສາຍຫ້ວຍສາຍຮ່ອງ ທຳຢູ່ ເຮັດໄດ້ສະເພາະ ຄັນເຮົາໄປຖ່າຍຢູທູບເອົາໄວ້ ເຮົາໄປເຮັດນີ້ແຫຼະ ຕິດຢູ່ພຸ້ນບໍ່? ເອີ ຕິດຢູ່ນີ້. ອໍ ຕິດຢູ່ອັນແພຂຽວໆພຸ້ນເນາະ. ເອີ ໂດຍ ບາງໄມ້. ມື້ໜຶ່ງນີ້ບາງຈັກເທື່ອລະ ເຈົ້າເຮັດຕົວນີ້ນະ? ປະມານສີ່ເທື່ອ ສາມເທື່ອ ສີ່ເທື່ອ. ໃຜເປັນຜູ້ບາງບາດນີ້? ເຈົ້າເອງ? ເອີ ໂອ້ ຜູ້ເສື້ອດຳມັນບໍ່ບາງ ນັ້ນແຫຼະເນາະ ຂັ້ນຕອນບາງນັ້ນແຫຼະເນາະ. ຍັງຊິເອົາມາຫັ້ນ. ໂອ້ ອ້າວ ໄດ້ຮູ້ໄປນຳກັນແລ້ວພີ່ນ້ອງເອີຍ. ອັນນີ້ຄືຂັ້ນຕອນ ໄດ້ເຫັນ ໄດ້ມາເບິ່ງຕົວຈິງ. ວິທີເອົາຄຳ ບໍ່ແມ່ນໄດ້ວ່າຊິເປັນກ້ອນໃຫຍ່ໆເດ້ ຄັນແບບນັ້ນລວຍແບບນັ້ນ. ໂອ້ ເບິ່ງນີ້ພີ່ນ້ອງ ເຂົາເຈົ້າເອົາລົດໄຖໄດ້ລົງມານີ້. ນີ້ພີ່ນ້ອງ ເຂົາເຈົ້າມາແຕ່ເຊົ້າໆພຸ້ນນະ ຂໍອະນຸຍາດເດີ ນີ້ມີຕິບເຂົ້າ ມີແນວຢູ່ແນວກິນພີ່ນ້ອງ ມີແຈ່ວມີຫຍັງ ມີແຈ່ວມີຈຸກໍເອົາລົງມາກິນຢູ່ພີ້ເລີຍ. ໂອ້ ລີຢູ່ໃນພຸ້ນນໍ ຂຶ້ນແລ້ວບໍ່? ພໍແລ້ວ. ໜາວບໍ່? ສະແງດເນາະ ສະແງດ. ໜາວພິງແດດ ສະແງດແຂງອຸ້ຍ. ໂອ້ ນີ້ພີ່ນ້ອງ ຕັກເອົາເນາະ. ນີ້ໄດ້ຫຼາຍແລ້ວບໍ່ນີ້? ໂອ້ ໄດ້ບີບີເນາະ ບີບີ ບີບີ. ໂອ້ ຈົກເອົາແນວນີ້ພີ່ນ້ອງ. ອັນນີ້ຄືອຸປະກອນບ່າງຄຳ. ໂອ້ ອັນນີ້ກໍແມ່ນແລ້ວເນາະນີ້ເນາະ ແມ່ນບໍ່? ດຳໆໜຶ່ງເນາະ ດຳໆນ້ອຍໆ. ໃຊ່ ໂອ້ ຄືບໍ່ເຫັນເລີຍນີ້ ຍັງເນາະ ຍັງບໍ່ເຫັນເນາະ. ມັນຊິນ້ອຍໆໜຶ່ງເນາະ. ໃຊ່ ຕະເຮີມເລີຍ. ຄັນມື້ໃດໂຊກດີກໍເຫັນເນາະ ມື້ໃດໂຊກບໍ່ດີກໍບໍ່ເຫັນນະແມ່ເຖົ້າເນາະ. ເບິ່ງດູນີ້ ນີ້ໆໆ ໂອ້ ເຫັນນີ້ເດ້ນີ້ ລະຍິບລະຍັບຢູ່ເດ້ນີ້ ນີ້ໆໆ ພີ່ນ້ອງ. ນີ້ ດຳໆ ແຕ່ວ່າເຮົາແນມ ຖ້າມັນຕອບກັບແສງແດດ ເຮົາຊິເຫັນເປັນແສງລະຍິບລະຍັບນ້ອຍໆໜຶ່ງເນາະ ນ້ອຍໆແທ້ນ້ອຍວ່າພີ່ນ້ອງເອີຍ. ນີ້ ອັນນີ້ຄືຂັ້ນຕອນການບ່າງຄຳ. ເອົາ ບ່າງເບິ່ງ. ໂອ້ ນີ້ໄດ້ພີ່ນ້ອງເອີຍ. ອ້າວ ບ່າງເບິ່ງນະ ເບິ່ງເອີຍ ຍິງແລ້ວນີ້ ຄືກະດັງຕະໜຶ່ງ ຄືກະດາອັນຕະ. ເອົາຕະເລີຍ ຢູ່ຕະດັງຕະ. ຕະດັງຕະ ບໍ່ຮູ້ເຮັດເພິ່ນວ່າ. ເດ້ໆໆ ເຫັນແລ້ວເດ້ ນີ້ໆ ນີ້ໆໆເນາະ ນີ້ ແມ່ນ ຢູ່ວ່າ. ເອົາແຕ່ບືນເລີຍ ເຮົາກັດ ບືນເລີຍເນາະ. ເດ້ໆໆໆໆ ນັ້ນ ນັ້ນແຫຼະ ນີ້ໆໆ ນີ້ພີ່ນ້ອງເອີຍ ຂັ້ນຕອນ. ໂອ້ ອັນນັ້ນກໍຈຸ້ມໜຶ່ງ ຢູ່ເທິງອີກຈຸໜຶ່ງເນາະ. ມັນມີຫຼາຍຈຸຫຼາຍເຈົ້າເຕີບເດ້ນີ້ເດ້. ໂອ້ ອັນນີ້ຄືຂັ້ນຕອນວິທີບ່າງຄຳເນາະ. ໄດ້ບໍ່ນີ້? ຄືບໍ່ເຫັນ ຄືບໍ່ເຫັນຫົງ. ເດ້ໆໆໆ ນ້ອຍໜຶ່ງ. ນ້ອຍແທ້ນ້ອຍວ່າເນາະ. ເດ້ ຄືວ່ານະ ໄດ້ລ່າງໜຶ່ງແປ້ງນົວນະ. ແປ້ງນົວບໍ່? ມາຮອດນີ້ໄປຂາຍຊື້ແປ້ງນົວເນາະ. ບໍ່ໄດ້ ມັນບໍ່ໄດ້ຊັ້ນເນາະ. ໂອ້ຍເນາະ ພີ່ນ້ອງ ອີ່ຕົນເນາະ. ນີ້ ໂຕນີ້ນີ້ ໄດ້ຈັກລ້ານອັນນີ້? ຍັງເອີຍ ລ້ານໂຊກໃນອັນເຂົາເຮີອັນນີ້ອະ. ຢອກ ຢອກ. ອ້າວ ເອົາ ໄປໂທດ ໂອ້ ຂຸມນະ. ໂອ້ ຕົກຂຸມນີ້ແລ້ວເນາະ ບລຶ້ມລົງເລີຍເນາະ. ເອົາ ເອົາ ໃຫ້ໂຊກໃຫ້ໝານເດີແມ່ເຖົ້າເດີ. ຈູກັນເດີ ບ້ານຊວນເດີ. ມາບ້ານຊວນເດີ. ໂດຍ ໂດຍ. ພີ່ນ້ອງເອີຍ ຫຼັງຈາກທີ່ບ່າວຕຸກໄດ້ລົງໄປສຳພາດຊາວບ້ານ ເຊິ່ງອັນນີ້ເປັນຄັ້ງແລກທີ່ບ່າວຕຸກໄດ້ລົງມາສຳພາດ ຫຼືວ່າໄດ້ເຫັນວິທີການບ່າງຄຳ. ສ່ວນຫຼາຍນີ້ບ່າວຕຸກຈະຂີ່ລົດກາຍໄປກາຍມາເນາະ ແລ້ວກະໄດ້ເຫັນວິຖີຊີວິດໂດຍທີ່ວ່າບ່າວຕຸກນີ້ບໍ່ໄດ້ລົງມາສຳຜັດ ຫຼືວ່າສຳພາດໂຕຈິງເນາະ ໃນການບ່າງຄຳຂອງເຂົາເຈົ້າ. ອຸປະກອນທີ່ຂາດບໍ່ໄດ້ໃນການບ່າງຄຳນັ້ນກໍຄືນັ້ນແຫຼະ ອັນໂຕທີ່ວ່າມັນເປັນລັກສະນະແບບຄື ຈະຄືຖ້ວຍພີ່ນ້ອງເນາະ. ໂຕນັ້ນເຂົາເຈົ້າຈະຊື້ເອົາ ຫາຊື້ເອົາ ແລ້ວກໍວິທີການຂອງເຂົາເຈົ້າກໍຄືດັ່ງທີ່ເຫັນນີ້ແຫຼະ ຂາດບໍ່ໄດ້ກໍຄືມີຈົກເນາະ ມີຈົກ ມີຊ້ວນເນາະ ມີຊ້ວນນີ້ຈະຂຸດລົງໄປດັ່ງທີ່ເຫັນນີ້ແຫຼະເນາະ. ຂຸດຄືລັກສະນະເປັນຂຸມເປັນບໍ່ເນາະ ຕາມສາຍນ້ຳສາຍຫ້ວຍ ຫຼືວ່າເຊກອກຄືຈັ່ງຊີ້ແຫຼະເນາະ. ຫຼັງຈາກນັ້ນແລ້ວກໍມາຂຸດມາຮ່ອນພີ່ນ້ອງ ຫຼືວ່າບ່າງ ເຂົາເອີ້ນວ່າການບ່າງ. ວິທີການຢ່າງໜຶ່ງ ຢາກໄດ້ຫຼາຍກໍຈະເຮັດຈັ່ງຊັ້ນເນາະ. ເຂົາເຈົ້າຈະຂຸດກ່ອນ ຫຼັງຈາກຂຸດລົງໄປແລ້ວ ເຂົາເຈົ້າກໍຈະເຮັດຫ້າງຂຶ້ນມາເນາະ ເປັນບ່ອນທີ່ຂຸດ ຫຼືວ່າຮ່ອນເອົາຄຳ ໂດຍທີ່ວ່າໃຊ້ແຮງງານນີ້ຫຼາຍພໍສົມຄວນທ່ານຜູ້ຊົມ. ອັນນີ້ຄືຄັ້ງແລກເນາະ ແລ້ວກໍອາດຈະເປັນຄັ້ງແລກຂອງທ່ານຜູ້ຊົມໃນຊ່ອງບ່າວຕຸກທີ່ໄດ້ເຫັນວິຖີຊີວິດ ຫຼືວ່າໄດ້ເຫັນການບ່າງຄຳຄືຈັ່ງຊີ້ເນາະ. ກະມື້ໜຶ່ງກະຊິໄດ້ຢູ່ປະມານ ບາງຄົນຖ້າສົມມຸດຈຳນວນຄົນຫຼາຍ ເຂົາເຈົ້າກໍຈະໄດ້ຢູ່ປະມານຫຸນໜຶ່ງ ບາງເທື່ອກໍບໍ່ຮອດຫຸນເນາະ. ອາທິດໜຶ່ງກໍຈະຂາຍເທື່ອໜຶ່ງໄດ້ປະມານລ້ານ 2 ລ້ານກີບເນາະ. ອີງຕາມ ຖ້າວ່າໂຊກໝານກໍຈະໄດ້ຫຼາຍ ຖ້າວ່າໂຊກບໍ່ໝານກໍຈະໄດ້ໜ້ອຍ ບາງທີກໍບໍ່ໄດ້ເລີຍເນາະ. ອັນນີ້ຄືວິຖີຊີວິດເນາະ ແບບບູຮານດັ້ງເດີມທີ່ເຂົາເຈົ້າອາໄສຮ່ອນຄຳບ່າງຄຳທີ່ປູ່ຍ່າຕາຍາຍ ພາກັນເຮັດ ພາກັນສ້າງ ພາກັນຫາເນາະ ມາເຖິງປັດຈຸບັນນີ້ທ່ານຜູ້ຊົມ. ເອົ້າ ກໍຫວັງວ່າຄລິບວິດີໂອຂອງບ່າວຕຸກທີ່ເດີນທາງມາເກັບເອົາຮູບພາບບັນຍາກາດ ສຳພາດຊາວບ້ານໃນລ່ອງແມ່ນ້ຳເຊກອກ ໃນການຫາຄຳແບບບູຮານນີ້ ຈະແບ່ງປັນຄວາມສຸກໃຫ້ກັບທ່ານຜູ້ຊົມ ແລະກໍຄວາມຮູ້ໃຫ້ກັບທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກນີ້ບໍ່ໜ້ອຍກໍຫຼາຍ. ພົບກັນໃໝ່ໃນຄລິບໜ້າທ່ານຜູ້ຊົມ. ສຳລັບຄລິບນີ້ ບ່າວຕຸກ ແລະ ທີມງານຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.